ກະປຣິນເຕີເນາະ ມີແຕ່ປຣິນເຕີ ແລ້ວກໍຍັງຄອມພິວເຕີ ຄອມພິວເຕີຍັງບໍ່ມີເທື່ອ. ອໍ ຄອມພິວເຕີບໍ່ມີເນາະ ອາຄານຮຽນ ອາຄານຮຽນກະຍັງເປັນຄືເກົ່າເນາະ. ຕອນ ແມ່ນ ຍັງເປັນອາຄານເກົ່າຢູ່ ຍັງເປັນອັນ ສະບາຍດີ ສະຫວັດດີຄ່ະ ມາພົບກັບຄູອໍລະດາສາວບໍ່ແກ້ວເນາະທຸກຄົນ. ມື້ນີ້ຄູອໍກັບບ້ານ ຕອນນີ້ຄູອໍມາຖ່າຍຄລິບຢູ່ບ້ານເນາະ ເວລາ 15 ນາລິກາເນາະ 8 ນາທີແລ້ວເນາະ. ຫຼັງຈາກທີ່ວ່າໄປມອບເຄື່ອງຢູ່ໂຮງຮຽນເນາະ ທີ່ລິງລິງຢູ່ເນາະ ໂຮງຮຽນທີ່ຄູອໍເຄີຍຮຽນ ຄູອໍໄປແຈກເປັນກັບຂ້າວເນາະ ຄືຂ້າວມັນໄກ່ ແລ້ວກໍມີອະງຸ່ນ ແລ້ວກໍເຄື່ອງນຸ່ງຂອງນັກຮຽນເນາະ. ພໍດີມີເວລາ ແລ້ວກໍມາຢາມບ້ານຢາມເຮືອນຊີ້ນະເນາະພີ່ນ້ອງ. ແລ້ວຄ່າໃຊ້ຈ່າຍເນາະ ງົບປະມານເນາະ ພີ່ຜູ້ໃຫຍ່ໃຈບຸນທາງຝັ່ງໄທເນາະ ເພິ່ນມອບເງິນໃຫ້ຄູອໍມາແຈກເຂົ້າເນາະ ແຕ່ວ່າງົບຄູອໍເອົາໄປຊື້ເຄື່ອງ ເອົາໄປຊື້ກັບເຂົ້າ ແລ້ວບັດນີ້ ອັນນີ້ມັນ ຄູອໍກໍເລີຍຫັກໄວ້ຄ່າລົດເນາະ ທີ່ມອບເງິນຄ່າລົດນີ້ໃຫ້ຊາວຄູເພິ່ນເນາະ ເພາະຊາວຄູເພິ່ນກັບສາມີເພິ່ນໄປຮັບຄູອໍເນາະ ບໍ່ຊັ້ນນີ້ຈະບໍ່ຊ່າງເອົາມາທຸກຄົນ. ທາງຖະໜົນຫົນທາງນີ້ລຳບາກສຸດໆເລີຍເນາະ ຄືອັນຂໍຖ່າຍໃຫ້ທຸກຄົນໄດ້ເຫັນຫັ້ນແຫຼະເນາະ ຖະໜົນຫົນທາງນະ ປາດ ພີ່ນ້ອງເອີຍເນາະ. ຕອນນີ້ຢູ່ນຳພໍ່ນຳແມ່ນຳຫຼານເນາະ ແລ້ວກະຊາວຄູເພິ່ນ ດຽວຄູອໍຈະເອົາເງິນນີ້ໃຫ້ ແລ້ວກະຂອບໃຈເພິ່ນເນາະ ແລ້ວກະຢາກໃຫ້ພີ່ FC ເນາະ ຜູ້ໃຫຍ່ໃຈບຸນທາງຝັ່ງໄທໄດ້ເຫັນນຳກັນເນາະວ່າ ເງິນທີ່ເອົາໃຫ້ເນາະ ໄປລ້ຽງຂ້າວນ້ອງໆນັກຮຽນເນາະ ຄູອໍໄດ້ເຮັດສຳເລັດເນາະ ພາລະກິດໄປດ້ວຍດີເນາະ. ເນາະ ຕອນນີ້ກໍຢູ່ນຳຊາວຄູເນາະ ຊາວຄູຮັກ ຊາວ ສະບາຍດີ FC ຝັ່ງໄທ ແລະ ຝັ່ງລາວໝົດທຸກຄົນເດີ. ຊາວຄູຮັກແກ້ວເນາະ ແຕ່ວ່າມື້ນີ້ຊາວຄູເພິ່ນໄປຫ້ວຍຊາຍ ໄປໃນເມືອງ ແລ້ວກໍເລີຍຂໍຕິດລົດໄປນຳ ມານຳເນາະ. ແລ້ວພໍດີຊວນຊາວຄູເພິ່ນມາ ໄປແຈກເຂົ້າແຈກອັນຂອງກິນນຳຫັ້ນນະ ຊາວຄູເພິ່ນກະໄປຮັບເງິນເດືອນ. ຄລິບນີ້ກໍມີຂ່າວດີສຳລັບຊາວຄູ ຄູອໍກໍບໍ່ຮູ້ວ່າຊາວຄູເພິ່ນໄດ້ອັນລັດຖະກອນແລ້ວເນາະ ແຕ່ວ່າບໍ່ແມ່ນອັນຝ່າຍຄູ ແຕ່ເປັນຝ່າຍທະຫານເນາະ. ບໍ່ໄດ້ຢູ່ບ້ານນີ້ເນາະ. ຢູ່ ບໍ່ໄດ້ຢູ່ ຢູ່ນ້ຳກໍ ຢູ່ບ້ານນ້ຳກໍ ຍັງໄກ ຮອດບ້ານຄູອໍແລ້ວ ຈຶ່ງມາຮອດ ຈຶ່ງໄປຮອດບ້ານຊາວຄູເພິ່ນ. ອັນນີ້ເອົາເງິນໃຫ້ຄ່ານ້ຳມັນເນາະ ຂໍນຳຊາວຄູ. ຂອບໃຈຫຼາຍເດີ ອັນນີ້ຄ່ານ້ຳມັນ ນ້ຳມັນລົດ ດຽວນີ້ນ້ຳມັນກໍແພງ. ແມ່ນ ແມ່ນ 500,000 500,000 ກໍໄດ້ບໍ່ຮອດ 10 ລິດເນາະ. ຈະໄດ້ກໍວ່າຈະບໍ່ເອົາເງິນກໍຊ່ວຍກັນ ຊ່ວຍກັນຫັ້ນແຫຼະ ຢູ່ໄກແດ່ ທາງກໍຂີ້ຝຸ່ນ ທາງເປື້ອນ ແດ່ ໄດ້ໃຊ້ລຳບາກ ໄດ້ໃຊ້ນ້ຳມັນຫຼາຍ ກໍເລີຍອັນຂໍຊາວຄູເພິ່ນ ທີ່ຈິງກໍໃຫ້ຫຼາຍ ຢາກໃຫ້ຫຼາຍ ຈັ່ງໃດກໍຂອບໃຈຫຼາຍໆນຳ ເນາະທຸກຄົນ. ຄືຂໍກໍດີໃຈເນາະ ຖ້າບໍ່ມີລົດຂອງອັນຊາວຄູຮັກແກ້ວເພິ່ນໄປໃນເມືອງ ຂໍກໍບໍ່ຮູ້ວ່າຈະເອົາເຄື່ອງກັບມາບ້ານແນວໃດ. ດີແຕ່ເພິ່ນນັ້ນໄປຮັບເງິນເດືອນ ເຖິງວ່າເພິ່ນຫາກໍໄດ້ເຂົ້າລັດເນາະ ໄດ້ບັນຈຸລັດ. ແມ່ນ ສອນຟຣີຫັ້ນຈັກປີຫັ້ນ? 11 ປີ. ປາດ ພໍ່ແມ່ພີ່ນ້ອງ 11 ປີແລ້ວ ຫາກໍບັນຈຸເຂົ້າທະຫານ ກໍໄດ້ແລ່ນເອກະສານເຂົ້າທະຫານ ຈົນໄດ້ເຂົ້າສຳເລັດເນາະ. ອໍ ດຽວນີ້ຫັ້ນມັນເຂົ້າທາງຝ່າຍທະຫານເນາະ. ແມ່ນ ຖ້າວ່າຖ້າເຂົ້າທາງຝ່າຍຄູນີ້ຍັງບໍ່ໄດ້ເນາະ. ຖືວ່າຍັງບໍ່ໄດ້ເລີຍ ບໍ່ໄດ້ ຄືວ່າໄດ້ທຶນທະຫານ ແລ້ວກໍໄດ້ເປັນທະຫານເລີຍ ແຕ່ວ່າມີໜ້າທີ່ສອນຄືເກົ່າ ເປັນຄູທະຫານວ່າຊັ້ນຊະ. ເປັນຄູທະຫານ ແລ້ວກໍຍັງມີໜ້າທີ່ສອນຢູ່ໂຮງຮຽນເກົ່າ ແຕ່ວ່າໄດ້ເງິນເດືອນນຳທະຫານ. ແມ່ນ ເນາະ ຝ່າຍທະຫານ. ບໍ່ໄດ້ໂອນເຂົ້າບັນຊີແລ້ວເດີ ໄດ້ໄປເຊັນເອົານະ. ຖ້າວ່າໄດ້ເງິນເດືອນນີ້ໄດ້ໄປເຊັນເອົາ. ແມ່ນ. ໂອ້ ພີ່ນ້ອງເອີຍ ໄດ້ໄປເຊັນເອົາຢູ່ນຳອັນກອງບັນຊາການ. ປາດ ກວ່າຈະເນາະ ອອກຈາກບ້ານແລ້ວກໍໄປໃນເມືອງອີກ ຖະໜົນຫົນທາງ ທຸກຄົນເອີຍ. ເນາະ. ນີ້ແຫຼະຄວາມສູ້ຂອງນັກສູ້ຄູລາວ ຍອມເນາະ ຍອມ ມັນໃຈສູ້. ຄູອໍນີ້ສອນໄດ້ 5 ປີ. ຖ້າວ່າປີທີ 6 ນີ້ບໍ່ໄດ້ ກໍຄິດວ່າໜ້າຈະບໍ່ເຂົ້າແຫຼະ ໜ້າຈະອອກ ບໍ່ໄດ້ສອນ. ເຜອີນ 5 ປີກໍບັນຈຸ ພໍ່ກໍເລີຍສອນຕໍ່. ໂອ້ ແນວໃດກໍຂໍສະແດງຄວາມດີໃຈນຳສາວຄູເພິ່ນເນາະ ໄດ້ບັນຈຸລັດ. ຢາກຖາມສາວຄູໜ້ອຍໜຶ່ງວ່າ ສາວຄູໄດ້ລັດຫັ້ນໄດ້ຈັກເດືອນແລ້ວດຽວນີ້ຫັ້ນ? ຕັ້ງແຕ່ໄດ້ບັນຈຸເຂົ້ານຳທະຫານໄດ້ຈັກເດືອນ? ໄດ້ເງິນເດືອນ ເລີ່ມໄດ້ແຕ່ເດືອນ 1 ເນາະ ເດືອນ 1 ເດືອນ 2 ເດືອນ 3. ໂອ້ ໄດ້ 3 ເດືອນ. ແມ່ນ. ໂອ້ ກໍໄດ້ປີນີ້ ສອນຟຣີ ແລ້ວກໍເດືອນ 4 ກໍຍັງບໍ່ໄດ້ເທື່ອ. ໂອ້ ເດືອນ 4 ຍັງບໍ່ໄດ້. ແມ່ນ ໂອ້ ເດືອນ 4 ຍັງບໍ່ໄດ້ເທື່ອ ພວກກໍຍັງບໍ່ໄດ້ເທື່ອ. ນີ້ແຫຼະເນາະ ຊີວິດຕ້ອງສູ້. ນັ້ນກໍລູກຊາຍ. ແມ່ນ ລູກກໍສອງຄົນ. ມີລູກຊາຍແລ້ວກໍລູກສາວ ລູກສາວກໍນອນ ສົບອົກແມ່ຢູ່ ແລ້ວກໍລູກເພິ່ນກໍມາວົນ ເນາະ. ນີ້ແຫຼະ ໂອ້ ສາມີເພິ່ນກໍພໍ່ຂອງປ້າອ້າຍ ເພິ່ນຂີ້ອາຍເຂົ້າກ້ອງວ່າຊັ້ນ ມານຳກັນ ແຕ່ວ່າຂີ້ອາຍເຂົ້າກ້ອງ. ເພິ່ນເປັນຄູອາສາ ສອນຟຣີຈັກປີລະ ບໍ່ໄດ້ລັດລະອອກ? ຄູ 5 ປີຕິບໍ 5 ປີ. 5 ປີບໍ່ໄດ້ລັດກໍຈຳເປັນໄດ້ອອກ ເພາະວ່າໄປສອນຢູ່ໄກບ້ານອີກ. ແມ່ນ ຊ່ວງນັ້ນຖືກຊ່ວງໂຄວິດ ໂຄວິດແດ່ ນ້ຳມັນກໍແພງແດ່ ກໍເລີຍອອກ. ແລ້ວກໍມີລູກເນາະ ຕອນນັ້ນມີລູກ ມີລູກນ້ອຍແດ່ ກໍເລີຍຕັດສິນໃຈ ບໍ່ມີໃຜເຮັດວຽກ ແລ້ວກໍເລີຍອອກ ໃຫ້ເສຍສະຫຼະໃຫ້ເມຍ ແມ່ນ ເປັນພະນັກງານລັດຊະ. ຜູ້ເປັນຜົວເພິ່ນກໍຕັດສິນໃຈອອກເນາະ ອອກການ ແລ້ວກໍໃຫ້ສາວຄູເພິ່ນ ສາວຄູຮັກແກ້ວເພິ່ນເຮັດວຽກຕໍ່. ແລ້ວກໍດຽວນີ້ຫັ້ນ ຖ້າບໍ່ໄດ້ ກໍລະມາງົງ ຕົກໃຈວ່າເອົາເງິນຫັ້ນນະ ເອົາເງິນເດືອນນະໄປເຊັນເອົາຢູ່ກອງບັນຊາການ. ປາດ ແມ່ນ ເພາະວ່າຂຶ້ນກັບທະຫານເມືອງຫ້ວຍຊາຍເດ້. ອໍ ແລ້ວຄ່ານ້ຳມັນນີ້ເທົ່າໃດ ເຂົາໃຫ້ຄ່ານ້ຳມັນລົດ 50 ພັນຄືກັນເນາະ ແມ່ນນະ? ມັນ ຫຼືວ່າທະຫານເຂົາເປັນແນວໃດ? ມັນບໍ່ມີຄ່ານ້ຳມັນຄືລັດໄດ໋ ບໍ່ມີໄດ໋ ບໍ່. ໂອ້ ບໍ່ມີຄ່ານ້ຳມັນອີກ. ບໍ່ ແຕ່ວ່າມັນ ສົມມຸດເຂົາໃຫ້ຕາມຊັ້ນເນາະ ມັນຈະມີຮ້ອຍຕີ ແລ້ວກໍຮ້ອຍໂທ. ມີຮ້ອຍຕີ ຮ້ອຍໂທ. ຮ້ອຍໂທ. ແລ້ວດຽວນີ້ສາວຄູໄດ້ຮ້ອຍຫຍັງດຽວນີ້ຫັ້ນ? ຂໍຖາມແດ່. ຄັນວ່າຈົບປະລິນຍາກໍເຂົ້າມາທຽບຊັ້ນກໍໄດ້ຮ້ອຍໂທ. ອໍ ຊັ້ນສູງກໍໄດ້ຮ້ອຍໂທ. ຊັ້ນສູງໄດ້ຮ້ອຍໂທ. ແມ່ນ ຄັນວ່າຊັ້ນກາງກໍໄດ້ຮ້ອຍຕີ. ມັນກໍເງິນເດືອນກໍຫຼຸດລື່ນກັນໜ້ອຍໜຶ່ງແຫຼະ ເພາະວ່າດຽວນີ້ເຂົາກໍເພີ່ມໃຫ້ຄ່າໃບປະກາດເນາະ ໃບສະນີຍະບັດກໍເພີ່ມຂຶ້ນ ຕາມຊັ້ນຫັ້ນແຫຼະ ຮ້ອຍຕີກໍ 50 ພັນ. ອໍ 50 ພັນ ຍັງບໍ່ຮອດ 100 ບາດ. ຊັ້ນສູງກໍ 45 ພັນ ແລ້ວກໍຮ້ອຍຕີກໍ ບໍ່ແມ່ນຮ້ອຍຕີ ຊັ້ນກາງກໍ 40 ພັນ. ດຽວນີ້ຫັ້ນມັນສາວຄູໄດ້ຊັ້ນສູງເນາະ? ແມ່ນ ຊັ້ນສູງ ແລ້ວກໍທຽບຊັ້ນໄດ້ຮ້ອຍໂທ. ອໍ ຊັ້ນສູງໄດ້ທຽບຊັ້ນ. ໂອ້ ເພິ່ນໄດ້ທຽບຊັ້ນແບບນີ້ເນາະ. ແມ່ນ. ໂອ້ ຕ່າງຈາກລັດ ຄືຄູອໍນີ້ໄດ້ເຂົ້າເປັນຝ່າຍລັດ ແບບເປັນຄູ ສາຍຄູໂດຍຕົງເລີຍ. ສາວຄູຮັກນີ້ເພິ່ນກະເປັນ ຈົບສາຍຄູເນາະ. ແມ່ນ. ສາຍຄູໂດຍຕົງຫັ້ນແຫຼະ ແຕ່ວ່າເພິ່ນມາສອນໄດ້ 11 ປີເນາະ. ໂດຍແບບມັນມີທຶນທະຫານ. ແລ້ວມັນພໍດີເພິ່ນມັນມີທຶນທະຫານ. ຂໍ້ກໍ ຕອນທຳອິດຂໍ້ກໍງົງ ອ້າວ ຄືວ່າມີທຶນທະຫານ ທຶນທະຫານ ແລ້ວແບບຍັງໄດ້ເອົາທຶນທະຫານມາເນາະ. ແມ່ນ. ໃຫ້ຄູ ເພາະວ່າ ສາຍຄູ ແລ້ວກໍ ໄດ້ທຶນທະຫານ ແລ້ວກໍຈະໄດ້ກິນນຳທະຫານເລີຍ ໄດ້ກິນເງິນເດືອນນຳທະຫານ. ແລ້ວເບື້ອງລັດຂອງຄູຫັ້ນຈະບໍ່ໄດ້ເລີຍ. ແມ່ນເນາະ ສະແດງວ່າໄດ້ແຕ່ຝ່າຍດຽວ ໄດ້ແຕ່ນຳທະຫານ. ແມ່ນ. ເປັນເຂົ້າຝ່າຍທະຫານ ແບບກິນເງິນເດືອນ ອງທະຫານເລີຍ ແບບເປັນທະຫານເລີຍ ຊຸດທະຫານກໍຍັງໄດ້. ໂອ້ ໄດ້ຊຸດທະຫານອີກ. ແມ່ນ ເຂົ້າສານກໍໄດ້. ໄດ້ເຂົ້າສານອີກ. ແມ່ນ ເພາະວ່າແຕ່ລະເດືອນຈະໄດ້ຕັດອັນເງິນອັນຄ່າເຂົ້າສານ. ຄ່າເຂົ້າສານກັບອັນຄ່າຊຸດອີກເນາະ. ແມ່ນ ຄ່າ ເຄື່ອງ ຄືອັນສາຍຄູນີ້ ຊຸດນີ້ເຮົາຕ້ອງໄດ້ຊື້ເອງ ເຂົາຈະບໍ່ຕັດ ຖ້າວ່າເປັນຝ່າຍແບບສາຍຄູໂດຍຕົງ ຄືອັນຄູອໍນີ້. ອໍ ພີ່ນ້ອງເອີຍ ບໍ່ເຄີຍຮູ້ ບໍ່ເຄີຍ ບໍ່ຮູ້ອັນໃດກໍໄດ້ຮູ້ໄດ້ເຫັນເນາະ. ໂອ້ ຖ້າທຽບຊັ້ນກໍຊັ້ນຮ້ອຍໂທຫັ້ນກໍໄດ້ 4 ລ້ານປາຍ ປະມານ 4 ລ້ານ 7 ແສນ 13 ພັນນີ້ແຫຼະ ແລ້ວກໍເຂົາຕັດຄ່າອັນພາສີອາກອນ ແລ້ວກໍຕັດອັນຄ່າປະກັນສັງຄົມ ແລ້ວກໍຕັດຄ່າເຂົ້າສານ ແລ້ວກໍຍັງເຫຼືອ 3 ລ້ານປາຍ ຄ່າຊຸດແດ່. ໂອ້ ເຂົາຕັດ ແລ້ວອັນເມື່ອກີ້ ອັນຂໍອະນຸຍາດຖາມອີກ ອັນນີ້ເຂົາຕັດເນາະ ຕັດຊຸດ ຄ່າຊຸດຄ່າຫຍັງເນາະ ເຂົາຕັດ ໂອ້ໂຫ ສຸດທ້າຍຍັງເຫຼືອ 3 ລ້ານ 3 ລ້ານປາຍໜ້ອຍໜຶ່ງເນາະ. ແລ້ວອັນຢາກຖາມສາວຄູວ່າ ເວລາສອນຫັ້ນ ເຮົາໄດ້ນຸ່ງຊຸດທະຫານໄປສອນບໍ່ ຫຼືວ່າແນວໃດ? ບໍ່ ເວລາສອນກໍໄດ້ນຸ່ງອັນຊຸດຄູ ຫຼືວ່າອັນຊຸດອັນທີ່ວ່າມີຄໍເນາະ ທີ່ອັນສຸພາບເນາະ. ອໍ ຊຸດແບບຊຸດທຳມະດາ ຊຸດສຸພາບ. ແມ່ນ ແມ່ນ ຫັ້ນແຫຼະ ແລ້ວອັນ ຫຼືວ່າຊຸດຄູກໍໄດ້. ໃສ່ຊຸດຄູກໍໄດ້ເນາະ. ກໍໄປສອນໃສ່ຊຸດຄູກໍໄດ້ ເປັນຫຍັງ. ອໍ ຄິດວ່າອັນເປັນອັນຝ່າຍທະຫານແບບ ທະຫານ ແຕ່ວ່າຊຸດອັນຂອງທະຫານຫັ້ນໃສ່ສະເພາະເວລາບຸນຂອງທັບບໍ່ ອັນຈັດງານຢູ່ອັນກອງບັນຊາການບໍ່ ຈັ່ງນີ້ຈຶ່ງນຸ່ງໄປໄດ້. ອໍ ເພາະວ່ານຸ່ງໄປໂຮງຮຽນແລ້ວກໍຢ້ານນັກຮຽນຕົກໃຈໜີໝົດ. ແມ່ນເນາະ ເອົາທະຫານມາ. ໂອ້ ເຂົ້າໃຈແລ້ວ ເຂົ້າໃຈແລ້ວບັດນີ້. ອັນນຸ່ງຊຸດທະຫານໄປສອນບໍ່ໄດ້ເດ້ ບັດໜຶ່ງນັກຮຽນວ່າ ໂອ້ ທະຫານມາຈັບ. ເພິ່ນເອົາໄວ້ໃຫ້ນຸ່ງເວລາມີງານຢູ່ກອງທັບຊີ້ ເພິ່ນຈຶ່ງນຸ່ງໄດ້ເນາະ. ແມ່ນ ເອົາໄປອັນ ຊັ້ນອັນຊຸດ ຂໍອະນຸຍາດຖາມອີກ ຊຸດທະຫານນີ້ເຂົາຈະແຈກໃຫ້ປີໜຶ່ງຈັກເທື່ອ? ກໍບໍ່ຮູ້ຄືກັນເນາະ ອັນນີ້ກໍກຳລັງເຂົ້າໃໝ່ເດ້. ອໍ ກຳລັງເຂົ້າໃໝ່ ແຕ່ວ່າຍັງບໍ່ຮູ້ຂໍ້ມູນ ຍັງບໍ່ຮູ້ຂໍ້ມູນນີ້ ຢູ່ໆປຶບປາບເລີຍເນາະ. ແມ່ນ ໄດ້ຍິນຂ່າວເຂົາວ່າ 3 ປີມີເທື່ອດຽວຕິ. ອໍ ທາງນີ້ກໍບໍ່ຮູ້ຄືກັນ ກຳລັງເຂົ້າ ແລ້ວກໍເຂົາກໍແຈກມີແຕ່ຊຸດ ມີເກີບ ມີເສື້ອ ມີສົ້ງ ມີສາຍຮັດ ແລ້ວກໍກາບປະດັບຊັ້ນຫັ້ນ ດາວປະດັບຊັ້ນຫັ້ນ ໝວກກໍບໍ່ໄດ້. ແລ້ວອັນ ຄືທຸກມື້ນີ້ຄືຢ່າງຝ່າຍຄູ ຫຼືວ່າຝ່າຍຫ້ອງການນີ້ ເຂົາຈະມີນຸ່ງຊຸດ ເຮົາຈະໄດ້ນຸ່ງຊຸດກຳມະບານ ແລ້ວຊຸດແມ່ຍິງ ຊຸດຊາວໜຸ່ມ. ສາວຄູຍັງໄດ້ນຸ່ງບໍ່? ນຸ່ງ ກໍໄດ້ນຸ່ງຄືກັນ ເພາະວ່າ ອໍ ກໍໄດ້ເຂົ້າເນາະ ແບບຄັນວ່າໄດ້ເຂົ້າມາ ອັນແມ່ຍິງ ແມ່ນ ແຕ່ລະອົງການໄດ້ເຂົ້າກໍຕ້ອງໄດ້ນຸ່ງ ເພາະວ່າມັນມີມື້ເນາະ. ແມ່ນ ແມ່ນ ບາງມື້ກໍຕ້ອງໄດ້ນຸ່ງ. ຄືອັນ ຢ່າງຄູອໍນີ້ເປັນສາຍຄູໂດຍຕົງແບບນີ້ຫັ້ນ ໄດ້ນຸ່ງຊຸດແມ່ຍິງຫັ້ນ ວັນຈັນແມ່ນຊຸດຄູ ວັນອັງຄານແມ່ນຊຸດອັນແມ່ຍິງ ແລ້ວວັນພຸດຫັ້ນຊຸດຊາວໜຸ່ມ ວັນພະຫັດຫັ້ນແມ່ນຊຸດກຳມະບານ ແລ້ວວັນສຸກຫັ້ນຊຸດຄູ ແບບນີ້ ເຂົາກຳນົດໃຫ້ນຸ່ງແບບນີ້ເນາະ. ແຕ່ວ່າອັນນີ້ເປັນທະຫານແລ້ວກໍໜ້າຈະແບບນີ້ຄືກັນ ແຕ່ວ່າເຂົາຕ່າງແຕ່ວ່າແມ່ນທະຫານຢູ່ ກິນເງິນຝ່າຍທະຫານຢູ່ ແຕ່ວ່າບໍ່ໄດ້ນຸ່ງຊຸດທະຫານໄປຖ່າຍ ໄປອັນສອນເນາະ. ແມ່ນ ອໍ ເຂົ້າໃຈແລ້ວບັດນີ້. ແຕ່ບາງຄົນກໍຄິດເນາະວ່າ ອ້າວ ເປັນທະຫານແລ້ວກໍແທນທີ່ອີໄດ້ກິນອັນເງິນທາງອັນສອງເບື້ອງບໍ່ ຫຼືວ່າເບື້ອງດຽວ ເພາະວ່າທາງນີ້ກໍກິນແຕ່ເບື້ອງດຽວເນາະ ບໍ່ໄດ້ອັນກິນທັງສອງເບື້ອງ ເພາະວ່າອັນໄດ້ທຶນທະຫານແລ້ວກິນນຳທະຫານເລີຍ. ແບບທາງຄູກໍບໍ່ໄດ້ກິນເລີຍຫັ້ນນະ. ເວົ້າໄປເວົ້າມາ ມີໜ້າທີ່ກໍແບບ ແບບອັນເປັນຄູທະຫານຫັ້ນຊະ. ແມ່ນໆໆ ລຳບາກໂຕອັນບ່ອນທີ່ວ່າໄປເຊັນເອົາເງິນຢູ່ກອງບັນຊາການນີ້ແຫຼະ ມັນ ແມ່ນ ໄກ ມັນໄກ ຕ້ອງເຂົ້າໄປເອົາໃນເມືອງພຸ້ນ. ໂອ້ ເຂົ້າໃຈ ເຂົ້າໃຈບັດນີ້ ແນວໃດກໍອົດທົນສູ້ໆ. ແລ້ວອັນໂຮງຮຽນ ທາງໂຮງຮຽນເປັນແນວໃດນີ້ ມີຄູຈັກຄົນ? ຢູ່ໂຮງຮຽນກໍມີຄູສີ່ຄົນ. ຊາຍສາມຄົນ ຍິງຄົນໜຶ່ງ. ອໍ ສະແດງວ່າສາວຄູມີແຕ່ຜູ້ດຽວເນາະ. ແມ່ນ. ແລ້ວກໍອັນ ຊັ້ນນັກຮຽນມີຈັກຄົນ? ນັກຮຽນທັງໝົດຫັ້ນມີຈັກຄົນ? ນັກຮຽນທັງໝົດກະ 90 ປາຍ. 90 ປາຍ ເກືອບຈະຮອດ 100 ເນາະ. ໂດຍ ແຕ່ວ່າເກືອບໜ້ອຍໜຶ່ງຈະຮອດ 100. ສະພາບໂຮງຮຽນຍັງຄືເກົ່າຕອນນັ້ນ ແມ່ນ ຄູອໍໄປເນາະ. ແມ່ນ ຍັງເປັນຄືເກົ່າ. ອໍ ຍັງເປັນຄືເກົ່າເນາະ. ນີ້ໄດ້ສຳພາດສາວຄູເພິ່ນໜ້ອຍໜຶ່ງເນາະ ວ່າເປັນມາແນວໃດ. ຍັງຄືເກົ່າ ສັງກະສີກໍແພງ. ອໍ ຕອນນັ້ນຫັ້ນແມ່ນອັນ ໂຮງຮຽນ ເຄີຍໄປຖ່າຍແລ້ວ ໂຮງຮຽນຫັ້ນຄືແບບ ແມ່ນ ເພາະວ່າອັນຍັງບໍ່ມີໃຜມາຊ່ວຍເທື່ອ. ອໍ ທາງນີ້ກໍຊອກກໍບໍ່ມີອັນຜູ້ໃຫຍ່ໃຈດີເນາະມາອັນຊ່ວຍ. ຄ່ອຍເປັນຄ່ອຍໄປຫັ້ນແຫຼະ. ແລ້ວອັນໂຮງຮຽນຫັ້ນ ຄູອໍເຄີຍຖ່າຍຄລິບເນາະ ຕອນໄປມອບເຄື່ອງຫັ້ນເນາະ. ຖ້າຜູ້ໃດຢາກເຫັນກໍສາມາດໄປເບິ່ງຄລິບຍ້ອນຫຼັງກໍໄດ້ເນາະ. ປາດ ສອນຟຣີ 11 ປີ ເກືອບຈະໄດ້ອອກລ້າໆໄດ໋ຫັ້ນ. ແມ່ນ. ອີກໜ້ອຍໜຶ່ງຈະໄດ້ອອກລ້າໆແທ້ໆນີ້ແຫຼະ ຖ້າບໍ່ອັນໄດ້ເຂົ້າທາງອັນຝ່າຍທະຫານເນາະ. ບາງຄົນນີ້ອາຍຸຮອດ 35 ປີ ເຂົາໄດ້ໃຫ້ອອກລ້າໆກໍ. ແມ່ນ ຕອນທຳອິດເຂົາເຈົ້າກໍໃຫ້ອັນ ເຂົາກໍເອີ້ນມາເນາະ ທາງອັນພະແນກຫ້ອງການເຂົາເອີ້ນມາ ເຂົ້າມາລວມ ແລ້ວກໍຖາມຄວາມສະໝັກໃຈວ່າ ຢາກສະໝັກເຂົ້າເປັນທະຫານບໍ່ ຫຼືວ່າຈະເສັງຕໍ່ເຂົ້າອັນຄູ ເສັງເຂົ້າເອົາທຶນຄູບໍ່ ວ່າແນວນີ້. ເພາະວ່າກໍເຂົາເຈົ້າກໍຄູອາສາມັນຫຼາຍເນາະ ມັນຫຼາຍຄົນໂພດ ເຂົາເຈົ້າກໍຢ້ານຈະບໍ່ໄດ້ອັນທຶນຫັ້ນນະ ບໍ່ໄດ້ກິນເງິນເດືອນນຳເພິ່ນ. ກໍເຂົາເຈົ້າຈຶ່ງໃຫ້ອັນ ໂອ້ ຈຶ່ງໃຫ້ອັນ ເອີ້ນມາແລ້ວຕະໂຮມກັນມາ ຜູ້ໃດ ຖາມຄວາມ ສະໝັກ ແມ່ນ ຕາມຄວາມສະໝັກໃຈ ແລ້ວກໍໄດ້ເຮັດອັນບົດບັນທຶກສະໝັກ. ແນວໃດກໍອົດເອົາ ຖ້າວ່າມີທຶນມີງົບ ຫາກມີສະປອນເຊີເນາະ ກໍຢາກໄປຢາມອີກຫັ້ນນະ ສາວຄູເອີຍ ຢາກໄປຢາມ ຢາກໄປອັນຊ່ວຍ ໂອ້ ເດັກນ້ອຍແຖວນັ້ນນະ. ແມ່ນ ກໍຢາກໃຫ້ ຄັນວ່າມີອັນຜູ້ໃຫຍ່ໃຈດີເນາະ ກໍຢາກໃຫ້ຊ່ວຍເປັນອັນສັງກະສີບໍ່ ເພາະວ່າອັນແປງໂຮງຮຽນອີກ. ໂຮງຮຽນກໍເປ່ເພ. ໂຮງຮຽນຫັ້ນແມ່ນອັນ ຄືຕອນນັ້ນໄປຖ່າຍແບບເປັນໂຮງຮຽນຄືສະໄໝແຕ່ກີ້ເນາະ ແບບບໍ່ມີຝາ ບໍ່ມີປ່ອງຢ້ຽມຫຍັງແຫຼະ ເປັນໂຮງຮຽນໃໝ່ເນາະ. ໂຕະກໍໂຕະຄືສະໄໝແຕ່ກີ້ຫັ້ນເນາະ. ອັນນີ້ກໍຕ້ອງອັນຂອບໃຈຫຼາຍໆເນາະ ສາວຄູ ຂອບໃຈແທ້ໆນີ້ແຫຼະ ທີ່ອັນເປັນທຸລະໃຫ້ ທີ່ອັນເອົາອັນຂອງກິນ ແລ້ວກໍມາຊ່ວຍແຈກເຂົ້າແຈກຂອງກິນໃຫ້ນ້ອງໆນັກຮຽນຢູ່ໂຮງຮຽນນ້ຳຈວມ. ມື້ໜ້າຖ້າວ່າມີໂອກາດ ຖ້າມີງົບ ມີສະປອນເຊີ ມີຜູ້ໃຫຍ່ໃຈບຸນເພິ່ນຢາກຊ່ວຍເນາະ ກະຢາກໄປຢາມຢູ່ໂຮງຮຽນສາວຄູຫັ້ນ ເພາະວ່າເປັນໂຮງຮຽນເຂດນອກ. ອີກຢ່າງນັກຮຽນເຂດນອກເຂົາກໍບໍ່ໄດ້ກິນຫຍັງຫັ້ນນະ ເປັນຕາອີ່ຕົນ. ແລ້ວກໍໂຮງຮຽນກໍເປັນໂຮງຮຽນທີ່ແບບຍັງເປັນໂຮງຮຽນເນາະ ແບບເປັນ ຈະວ່າເປັນຕູບກໍບໍ່ແມ່ນ ມັນ ເວົ້າຍາກເນາະ ໂຮງຮຽນພາສາອັງກິດວ່າ ໂຕະກໍໂຕະແບບສະໄໝແຕ່ກີ້ຫັ້ນນະ. ແລ້ວໂຮງຮຽນຫັ້ນແບບເປີດເລີຍເນາະ ແບບບໍ່ມີປະຕູ ແມ່ນ ໂຮງຮຽນຫຼັງເກົ່າຍັງມຸງຫຍ້າຄາຢູ່ນີ້. ແມ່ນ ຫຼັງເກົ່າ ມີອັນ ມີຫ້ອງ ປ.5 ແມ່ນ ຫຼັງເກົ່າ ຫ້ອງການກໍຍັງບໍ່ໄດ້. ຄັນວ່າມີຫ້ອງການນີ້ອາດຈະສະບາຍໜ້ອຍໜຶ່ງ ຫ້ອງການກໍບໍ່ມີ. ໂອ້ ຫ້ອງການກໍບໍ່ມີ. ແມ່ນ ເນາະ ສາວຄູ ໂຮງຮຽນຂອງສາວຄູກໍໄປເຫັນແລ້ວ ຄືວ່າຍັງຂາດຫຼາຍສິ່ງຫຼາຍຢ່າງເນາະ ສາວຄູເນາະ ຢູ່ໂຮງຮຽນນັ້ນ. ແມ່ນ ຍັງຂາດ ຕອນນັ້ນຫຼາຍ ຄອມພິວເຕີກໍບໍ່ມີເນາະ ເອົາໄວ້ໃສ່ ແມ່ນ ປິ່ນ ມີຫຍັງກໍບໍ່ມີ. ດຽວນີ້ມີລະຕິເນາະ? ດຽວນີ້ມີກະປິ່ນເຕີເນາະ ມີແຕ່ປິ່ນເຕີ ແລ້ວກໍຍັງຄອມພິວເຕີ ຄອມພິວເຕີກໍຍັງບໍ່ມີເທື່ອ. ອໍ ຄອມພິວເຕີບໍ່ມີເນາະ ອາຄານຮຽນ ອາຄານຮຽນກໍຍັງເປັນຄືເກົ່າເນາະ. ແມ່ນ ຕອນ ຍັງເປັນອາຄານເກົ່າຢູ່. ຍັງເປັນອັນຄືຕອນອັນຂໍໄປຖ່າຍຄລິບຕອນນັ້ນເນາະ. ແມ່ນ. ຖ້າວ່າມີອັນຜູ້ໃຫຍ່ໃຈບຸນ ຫຼືວ່າ FC ຫຼືວ່າຜູ້ໃຫຍ່ໃຈດີເພິ່ນຢາກຊ່ວຍເນາະ ທາງອັນໂຮງຮຽນເພິ່ນຊິວ່າຫຍັງບໍ່ ສາວຄູ? ຖ້າວ່າມີຄົນຢາກຊ່ວຍຫັ້ນນະ ທາງໂຮງຮຽນເພິ່ນກໍຈະຮັບບໍ່? ຄັນວ່າມີຄົນຢາກຊ່ວຍກໍຮັບເນາະ ກໍຂອບໃຈນຳ ຄືວ່າ ແຮງດີໃຈບໍ່? ແມ່ນ. ໂອ້ ແຮງດີໃຈ ດີໃຈເນາະ. ຖ້າວ່າ ຖ້າມີຜູ້ໃຫຍ່ໃຈບຸນເນາະ ມີສະປອນເຊີ ຫຼືວ່າມີຜູ້ທີ່ວ່າຢາກບໍລິຈາກຊັ້ນຊະເນາະ ຢາກຊ່ວຍຫັ້ນນະ ຢາກຊ່ວຍທາງໂຮງຮຽນຂອງສາວຄູ ກໍສາມາດໄປ ຊ່ວຍໄດ້ເນາະ ໄປມອບໄດ້ ແມ່ນ ດ້ວຍຕົນເອງກໍໄດ້ ຫຼືວ່າໃຫ້ສາວຄູເປັນສະພານບຸນໃຫ້ແບບນີ້ກໍໄດ້ເນາະ. ເພື່ອວ່າ ຂໍລົງຄລິບເພື່ອວ່າອາດຈະມີຜູ້ທີ່ວ່າຢາກຊ່ວຍຊີ້ນະສາວຄູ ບໍ່ແມ່ນຈັ່ງຊີ້ຈັ່ງຊັ້ນແຫຼະ ວ່າ ບໍ່ແມ່ນວ່າລ່ວງເກີນຫຍັງເນາະ. ບາງຄົນເຂົາກໍຢາກຊ່ວຍຊີ້ນະ ແລ້ວເຂົາກໍບໍ່ຮູ້ວ່າຈະໄປຊ່ວຍບ່ອນໃດຊີ້ນະເນາະ. ຖ້າວ່າມີກໍຮັບເນາະ. ແມ່ນ ເນາະ ອັນນີ້ເນາະ ພີ່ນ້ອງເອີຍເນາະ ຖ້າວ່າຜູ້ໃດຢາກບໍລິຈາກ ຫຼືວ່າຢາກຊ່ວຍເຫຼືອໂຮງຮຽນຂອງສາວຄູ ກໍສາມາດຕິດຕໍ່ຫາຄູອໍກໍໄດ້ ຫຼືວ່າຈະຕິດຕໍ່ຫາສາວຄູໂດຍຕົງ ຫຼືວ່າຈະໄປມອບຢູ່ໂຮງຮຽນກໍໄດ້ເນາະ ສາວຄູເນາະ. ໂດຍ ທາງໂຮງຮຽນເພິ່ນກໍຍິນດີ. ແມ່ນ. ໄດ້ກໍຂອບໃຈຄູອໍລະດາເດີ ຄືວ່າມື້ນີ້ກໍທັງໄດ້ບຸນ ແລ້ວກໍທັງໄດ້ຄ່ານ້ຳມັນລົດ. ຂອບໃຈຫຼາຍ ຂອບໃຈ FC ໝົດທຸກຄົນເນາະ ທີ່ຊົມຄລິບ. ຄູອໍຕ້ອງຂໍຂອບຄຸນເນາະ ຜູ້ໃຫຍ່ໃຈບຸນທາງຝັ່ງໄທ ເພິ່ນທີ່ເອັນດູເນາະ ນ້ອງໆນັກຮຽນທາງຝັ່ງລາວ ແລ້ວກໍໃຫ້ກຳລັງໃຈຄູອໍ ແລ້ວກໍສາວຄູເນາະ. ກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ ແລະ ທຸກໆຄົນທີ່ເຂົ້າມາຮັບຊົມ ແລະ ກໍຕິດຕາມຄລິບຂອງຂ້ອຍ ມີແຕ່ຄວາມສຸກກາຍສຸກໃຈ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ລ່ຳລວຍ ສົມຫວັງດັ່ງໃຈປາດຖະໜາທຸກປະການ ມີໂຊກມີລາບ ຖືກລອດເຕີຣີລາງວັນທີ 1 ເນາະ ເຮັງໆ ປັງໆ ລ່ຳໆ ລວຍໆ ມີເງິນເຫຼືອກິນເຫຼືອໃຊ້ ມີເຫຼືອໄວ້ເຮັດບຸນຕໍ່ຍອດຕະຫຼອດໄປເນາະ ສາທຸເນາະ. ຄູອໍຕ້ອງຂໍຈົບຄລິບໄວ້ສ່ຳນີ້ກ່ອນເນາະ ຝາກກົດຕິດຕາມເປັນກຳລັງໃຈໃຫ້ຄູອໍແດ່ເດີເນາະ ກົດໄລ ກົດແຊ ຄອມເມັນ ເບິ່ງຢູ່ໃສ ຈັງຫວັດໃດ ຄອມເມັນບອກແດ່ເນາະ ທັກທາຍຄູອໍແດ່. ເອົາ ຄູອໍຕ້ອງຂໍລາ ຂໍຈົບຄລິບໄວ້ສ່ຳນີ້ກ່ອນ ຄູອໍຕ້ອງກ່າວຄຳວ່າ ສະບາຍດີ ສະຫວັດດີຄ່ະ. ໄປ.